ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍ ແລ້ວກະລູກສິດຂອງຄູອໍ. ສະບາຍດີເດີລູກ. ສະບາຍດີ ສະຫວັດດີຄ່ະ ນ້ອງເຈນເດີ. ສະບາຍດີ ສະຫວັດດີຄ່ະ ນ້ອງພິມເດີ. ຄລິບນີ້ຄູອໍຈະມາເລົ່າໃຫ້ທຸກຄົນຟັງວ່າ ເຮົາໄປເຮັດພາສປອດເນາະ ວ່າເຮົາເຈີອຸປະສັກຫຍັງແດ່. ໂອ້ໂຫ ຫົວຈະໝຸ່ນ ຫົວຈະປວດເລີຍ ຄືແບບຖືກເປັນຊ່ວງທີ່ວ່າຄູອໍບໍ່ສະບາຍນະທຸກຄົນ. ແລ້ວນ້ອງເຈນກັບນ້ອງພິມນີ້ຄືແບບ ເອກະສານຢູ່ບ້ານເນາະ ຢູ່ເມືອງພາ ຈາກຫ້ວຍຊາຍໄປເມືອງພານີ້ຄວາມໄກທຸກຄົນເນາະ ແລ້ວກໍຫົນທາງກໍລຳບາກແດ່ເນາະທຸກຄົນ. ຄູອໍຝາກທຸກຄົນເນາະ ກົດຕິດຕາມຊ່ອງຂອງຄູອໍເນາະ ຄູອໍລະດາສາວບໍ່ແກ້ວ ເປັນພາສາໄທໃຫ້ແດ່ເດີເນາະ ກົດໄລກົດແຊ ຝາກເປັນກຳລັງໃຈໃຫ້ຄູອໍກັບລູກສິດແດ່ເດີເນາະ. ເພາະວ່າຄູອໍສ້າງຊ່ອງພ້ອມໃຫ້ນ້ອງເຈນກັບນ້ອງພິມເນາະ ວ່າຊ່ອງເຮົາຈະໄປໄດ້ສ່ຳໃດເນາະ. ຝາກທຸກຄົນເປັນກຳລັງໃຈໃຫ້ພວກເຮົາເນາະ ໂດຍການກົດຕິດຕາມ ກົດໄລ ກົດແຊເນາະ ຄອມເມັນໃຫ້ຫຼາຍໆເນາະ ເພື່ອເປີດການມອງເຫັນ. ໂອ້ ຕື່ນເຕັ້ນຈົນເວົ້າຫຍັງຈົນບໍ່ເປັນຕະຫຼອດເນາະ ຊ່ວງນີ້ເປັນຫຍັງຮູ້ ຍ້ອນເວົ້າຫຼາຍພຸ້ນທຸກຄົນ ຄືແບບເວົ້າຫຍັງກໍຜິດ. ຄືເຮົາໄປນີ້ ເຮົາໄປມື້ພັກເນາະທຸກຄົນ ແລ້ວເວລາເຮົາລົງອີ່ຫຍັງຕ່າງໆນີ້ ບາງຄົນອາດຈະເຂົ້າໃຈຜິດວ່າເຮົາໄປມື້ທີ່ວ່າຮຽນ ມັນບໍ່ແມ່ນເນາະ ແຕ່ກໍມື້ຮຽນເປັນມື້ດຽວທີ່ວ່າວັນຈັນເນາະ. ແມ່ນ. ວັນຈັນ. ແຕ່ສຳລັບຄູອໍນີ້ເປັນ ຊ່ວງນີ້ກໍເປັນຊ່ວງທີ່ວ່າໃຫ້ນັກຮຽນຄົ້ນຄວ້າບົດຮຽນແລ້ວ ຈະບໍ່ຮຽນປົກກະຕິຫັ້ນນະທຸກຄົນເນາະ. ຄູອໍກໍເລີຍຫາໂອກາດນີ້ແຫຼະໄປຫັ້ນນະ ເພາະວ່າເຮົາໄປວັນທິດ ແລ້ວກໍວັນຈັນກັບມາເລີຍເນາະ. ເຮົາໄປ ແມ່ນ ບໍ່ຮອດຊົ່ວໂມງຊ້ຳເນາະ ເຮົາໄປຖ່າຍຮູບຢູ່ອັນຫ້ອງຖ່າຍຮູບ ເຮັດເອກະສານຫັ້ນ ໄປຖ່າຍຮູບແລ້ວກໍຈ້ຳໂປ້ເນາະ ຈ້ຳນິ້ວມື ມີແຕ່ສ່ຳນີ້ເນາະ. ແລ້ວກໍເຂົາຖາມວ່າເຮັດພາສປອດເພື່ອຫຍັງ? ເຂົາບໍ່ໄດ້ຖາມຫຍັງຫຼາຍເນາະ ຄືເຈນກັບພິມນີ້ເຂົາຖາມຫຼາຍ ແຕ່ສຳລັບຄູອໍນີ້ເຂົາບໍ່ຖາມຫຼາຍເນາະ. ເຂົາຖາມເຈນກັບພິມ ແຕ່ວ່າຄູອໍກໍໃຫ້ນ້ອງເຈນກັບນ້ອງພິມໃຫ້ຄຳຕອບເນາະ ແບບບອກວ່າ ຕ້ອງຕອບຄວາມຈິງຫັ້ນແຫຼະວ່າ ເຮັດໄວ້ເພື່ອມີໂອກາດໄດ້ໄປທ່ຽວຕ່າງປະເທດ ແລ້ວກໍອີກຢ່າງກໍຊິຈົບແລ້ວ ຖ້າສົມມຸດວ່າໄດ້ໄປຮຽນຢູ່ຕ່າງປະເທດ ຫຼືວ່າຖ້າບໍ່ໄດ້ໄປຮຽນ ຫຼືວ່າຈະໄດ້ອອກນອກປະເທດ ກໍມັນກໍຈະງ່າຍຂຶ້ນເນາະ. ແລ້ວເພິ່ນກໍບໍ່ຖາມຫຍັງຫຼາຍເນາະ ເພາະວ່າເພິ່ນກໍຮູ້ເຫດຜົນ ແລ້ວເພິ່ນກໍເຂົ້າໃຈຫັ້ນນະເນາະ. ເປັນແນວໃດ ຕື່ນເຕັ້ນບໍ່ເວລາເຂົາຖາມຫັ້ນນະ? ຕື່ນເຕັ້ນ. ຢ້ານບໍ່ພິມ? ຕົວສັ່ນ. ຕົວສັ່ນ. ນ້ອງບໍ່ຢ້ານ ເນາະ. ມື້ນີ້ກໍຈະຖາມຄວາມຮູ້ສຶກຂອງນ້ອງໆນີ້ແຫຼະ ແລ້ວກໍຕັ້ງແຕ່ມື້ທີ່ວ່າຄູອໍໄດ້ທຶນ ຫຼືວ່າມີ FC ເນາະ ຜູ້ໃຫຍ່ໃຈບຸນທາງຝັ່ງໄທ. ກ່ອນອື່ນຄູອໍຂອບຄຸນເນາະ ຂໍຂອບຄຸນຜູ້ໃຫຍ່ໃຈບຸນທາງຝັ່ງໄທເດີ ທີ່ເອັນດູລູກສິດຂອງຄູອໍເນາະ ທີ່ໃຫ້ງົບນ້ອງເຈນກັບນ້ອງພິມ. ຖ້າວ່າຄູອໍນີ້ອອກງົບໃຫ້ນ້ອງເຈນກັບນ້ອງພິມ ຄູອໍກໍບໍ່ມີເນາະ ເພາະວ່າກະຊ່ວຍບາງສ່ວນ ຄືແບບຊື້ຂອງກິນບໍ່ ຈັ່ງນີ້ຈັ່ງນັ້ນກະພໍໃຫ້ໄດ້ເນາະ ແຕ່ວ່າ ໂອ້ ເຮັດພາສປອດນີ້ຍອມຮັບວ່າມັນແພງສຳລັບເຮົາເນາະ. ແມ່ນ. ໂອ້ ເງິນເດືອນຄູອໍນີ້ເປັນເດືອນເນາະທຸກຄົນ ກໍເລີຍແບບ ໂອ້ ດີທີ່ວ່າມີຜູ້ໃຫຍ່ໃຈບຸນທາງຝັ່ງໄທເນາະ. ໂອ້ ຄືແບບຊາບຊຶ້ງໃນນ້ຳໃຈຄົນໄທອີ່ຫຼີທຸກຄົນເນາະ. ຄົນໄທນີ້ຄືແບບດີກັບພວກເຮົາເນາະ ຄືແບບ ແມ່ນ ທັງໆທີ່ເຂົາບໍ່ຮູ້ຈັກເຮົາ ເຂົາບໍ່ເຄີຍເຫັນໜ້າເຮົາ ເຂົາຍັງຊ່ວຍເຮົາສ່ຳນີ້ນະທຸກຄົນ. ແລ້ວກະເຂົາກະສອນລູກສິດຂອງຄູອໍໃຫ້ເປັນຄົນດີ ໃຫ້ເປັນເດັກດີ. ອັນນີ້ເປັນສິ່ງທີ່ຄູອໍດີໃຈເນາະ ແລ້ວກະບໍ່ລືມບຸນຄຸນເນາະ ແບບສອນນ້ອງໆມາຕະຫຼອດເນາະ ໃຫ້ເປັນຄົນກະຕັນຍູຮູ້ຄຸນ. ມື້ນີ້ເຮົາເປັນຜູ້ຮັບເນາະ ມື້ໜ້າຖ້າວ່າເຮົາໃຫ້ໄດ້ກະໃຫ້ເປັນຜູ້ໃຫ້ແດ່ຫັ້ນນະເນາະ. ແລ້ວກະຢ່າລືມຂອບຄຸນຜູ້ໃຫຍ່ໃຈບຸນເພິ່ນແດ່ເນາະ. ຂອບຄຸນແຫຼະ. ຂອບຄຸນແລ້ວ. ອໍ ໂອເຄເນາະ. ແລ້ວກະການໄປນີ້ເຈີອຸປະສັກຫຼາຍຢ່າງທຸກຄົນ. ອີກຢ່າງຄູອໍກໍເຮັດດ່ວນແດ່ເນາະ. ຄູອໍວ່າຈະເຮັດຄລິບເລົ່າເປັນຫຍັງຄູອໍຈຶ່ງໄປໄທບໍ່ໄດ້ຫັ້ນນະເນາະ. ເພາະວ່າພາສປອດນີ້ແຫຼະ. ແລ້ວໃຫ້ນ້ອງເຈນກັບນ້ອງພິມໄປແລ່ນເອກະສານຢູ່ບ້ານ ຄື ກັບຈັກມື້ອະ? ປາກດົນໆ. ກັບວັນພຸດ ພັດສຸກ ວັນເສົາມາ. ອໍ ພໍດີຖືກຊ່ວງອັນເຂົາພັກປີໃໝ່ເນາະ. ແມ່ນ. ຊ່ວງອັນພັກປີໃໝ່ ແລ້ວກະພໍດີນ້ອງເຈນກັບນ້ອງພິມກັບມາ ເຮົາກະພາກັນໄປເນາະ ໄປເຮັດພາສະປອດ. ການເດີນທາງນີ້ ຄືເປັນຄັ້ງແລກໃນຊີວິດຂອງນ້ອງເຈນກັບນ້ອງພິມເລີຍກໍວ່າໄດ້ເນາະ ທີ່ໄດ້ໄປຕ່າງຈັງຫວັດ. ສຳລັບຄູອໍນີ້ກໍເຄີຍໄປແລ້ວເນາະ ແຂວງອຸດົມໄຊ ຄູອໍໄປ ຕອນທີ່ຄູອໍໄປບະ ຫຼືວ່າໄປບົນ ຕອນທີ່ຄູອໍບໍ່ໄດ້ບັນຈຸເຂົ້າລັດເນາະ 4-5 ປີ ຄູອໍບໍ່ໄດ້ບັນຈຸ ຄູອໍກໍເລີຍໄປຂໍພອນຢູ່ວັດທີ່ສັກສິດຢູ່ແຂວງອຸດົມໄຊ ຄູອໍໄດ້ສົມດັ່ງໃຈປາດຖະໜາ ແລ້ວຄູອໍກໍໄປແກ້ບະແລ້ວເນາະ ໄປແກ້ບະແກ້ບົນແລ້ວເນາະ ແລ້ວກໍພານ້ອງເຈນກັບນ້ອງພິມໄປ. ຈະຖາມຄວາມຮູ້ສຶກ ໄປແລ້ວຮູ້ສຶກແນວໃດ ໄປຮອດພຸ້ນນະ? ໃຜກ່ອນ? ພິມກໍໄດ້ ຍັງສະລຶມສະລື. ຮູ້ສຶກມ່ວນ. ຮູ້ສຶກມ່ວນ ສະໜຸກ ແຕ່ ແຕ່ເມົາລົດ. ຕອນກັບບໍ່ໄຫວ ຕອນໄປແບບມ່ວນຫຼາຍ ສະໜຸກ ແຕ່ຕອນກັບບໍ່ໄຫວ. ຕອນກັບບໍ່ໄຫວ. ເອົ້າ ຄືວ່າໃຫ້ກິນອັນຢາຫ້າມຫັ້ນແລ້ວ ພິມບໍ່ໄດ້ກິນຕິ? ກິນ. ກິນອັນຢາຊາລາ ແຕ່ບໍ່ໄດ້ຜົນ. ບອກແລ້ວວ່າບໍ່ຕ້ອງກົ້ມເບິ່ງໂທລະສັບເວລາເດີນທາງນະ ໄວ້ມື້ໜ້າຈື່ໄວ້. ຖ້າບໍ່ຈຳເປັນແລ້ວບໍ່ຕ້ອງກົ້ມໂທລະສັບ ບໍ່ຕ້ອງກົ້ມໜ້າເບິ່ງໂທລະສັບ ເພາະວ່າອາຈານນີ້ ເວລາຂຶ້ນລົດນີ້ອາຈານຊິບໍ່ກົ້ມເບິ່ງໂທລະສັບເລີຍ ເພາະວ່າເຮັດໃຫ້ເຮົາແບບຄື້ນໄສ້ຫັ້ນນະ. ອັນນີ້ສຳລັບຄູອໍເນາະທຸກຄົນ. ເຈນເດ? ຮູ້ສຶກ ນ້ອງຮູ້ສຶກແບບຕື່ນເຕັ້ນ ເພາະວ່າບໍ່ເຄີຍໄດ້ໄປ ມັນເປັນຄັ້ງແລກ. ເຫັນແມ່ນຫຍັງກະຮູ້ສຶກແບບຕື່ນເຕັ້ນໄປໝົດ ເພາະວ່າເຮົາບໍ່ເຄີຍໄດ້ເຫັນໄດ້ສຳຜັດ. ພໍໄປທຳອິດແລ້ວມັນຮູ້ສຶກແບບ ໂຫ ແບບເຫັນຢູ່ນີ້ກະຮູ້ສຶກແລ້ວວ່າ ອັນຂຶ້ນລົດໄຟແລ້ວເປັນຄັ້ງແລກໃນຊີວິດເລີຍ ແບບຕື່ນເຕັ້ນບໍ່ຮູ້ຫຍັງເລີຍ. ແລ້ວກໍອັນໄດ້ຂຶ້ນອັນບັນໄດເລື່ອນ. ອໍ ແມ່ນ ຄລິບບັນໄດເລື່ອນທຸກຄົນ. ນີ້ ຄູອໍຖ່າຍໃສ່ອັນກ້ອງໂຕນີ້ນະທຸກຄົນ ແລ້ວໃຫ້ພິມເນາະ ພິມເນາະ ເວລານັ່ງຢູ່ໃນລົດໄຟຫັ້ນນະ ແລ້ວມັນຖ່າຍແລ້ວມັນບໍ່ໄດ້ວິວ ແລ້ວມັນ ເພາະວ່າໄປທາງອຸດົມໄຊແລ້ວມັນຈະມີເຂົ້າອຸໂມງຕະຫຼອດ ແລ້ວມັນມືດ ແລ້ວມັນອອກຈາກອຸໂມງແລ້ວມັນເຫັນບ້ານເຫັນເມືອງເຂົານະເນາະ. ແລ້ວອັນມັນຈະມີຕົ້ນຢາງ ເຂົາປູກຕົ້ນຢາງເນາະ ແລ້ວກໍບ້ານຈັດສັນງາມໆຫັ້ນນະທຸກຄົນ ແບບວິວທຳມະຊາດນະ ງາມ. ແລ້ວຢາກໃຫ້ພິມຢູ່ໜ້າ ພິມຈະໄດ້ນັ່ງຢູ່ອັນໃກ້ໜ້າຕ່າງເນາະ ພິມເນາະ. ແມ່ນ. ແລ້ວໃຫ້ພິມຖ່າຍ ແລ້ວບັດນີ້ພໍດີໃຫ້ພິມຖ່າຍປຶບ ແລ້ວມັນເຂົ້າອຸໂມງປັບ ບັດນີ້ກໍເລີຍວ່າ ຄູອໍຄິດວ່າຈະລົບຖິ້ມ ຢ້ານມັນເຕັມຫັ້ນນະ ເພາະວ່າເຮົາຖ່າຍມັນຍັງຫຼາຍໃສ່ນີ້ລະ ລົບຖິ້ມຫັ້ນນະທຸກຄົນ. ຄູອໍກໍເລີຍພໍດີກົດ ແລ້ວໄປຖືກອັນລົບໝົດທຸກຄລິບ ຄູອໍໄປກົດລົບໝົດທຸກຄລິບ ໂອ້ຍ ຫົວຈະປວດທຸກຄົນ. ຄູອໍຊອກວິທີກູ້ຄືນບໍ່ມີ. ຖ້າຄືຢູ່ໂທລະສັບນີ້ເຮົາລົບເນາະ ເຮົາລົບແລ້ວເຮົາຖ່າຍແລ້ວມັນ ໄອ້ຮູບທີ່ເຮົາລົບຫັ້ນນະ ວິດີໂອທີ່ເຮົາລົບ ມັນຈະຍັງຈະຢູ່ອັນບ່ອນຖັງຂະຫຍະຫັ້ນນະ ແລ້ວເຮົາສາມາດກູ້ຄືນໄດ້. ແຕ່ວ່າໂຕນີ້ນະທຸກຄົນ ຖ້າວ່າຜູ້ໃດຮູ້ວິທີກູ້ຄືນນະ ກູ້ຄືນໃຫ້ຄູອໍແດ່ ຈະໃຫ້ທຸກຄົນໄດ້ຊົມວິວ ພາບຢູ່ແຂວງອຸດົມໄຊທຸກຄົນ ຄືແບບ ປາດ ງາມເນາະ. ແມ່ນ. ຄືມີເມກມີໝອກປົກຄຸມເບິດຈົນຮອດ 11 ໂມງເນາະ. ແມ່ນ. ໂອ້ໂຫ ຄືຢູ່ບໍ່ແກ້ວນີ້ແດດອອກຕັ້ງແຕ່ 6 ໂມງເຊົ້າ. ແມ່ນ. ແຕ່ວ່າອາກາດນີ້ໜາວທຸກຄົນ ອາກາດໜາວ ອາກາດເຢັນ. ແມ່ນຢູ່ ແດດອອກ ແຕ່ວ່າອາກາດກໍໜາວເຢັນເນາະ. ແມ່ນ. ແຕ່ວ່າມັນກໍດີກວ່າຢູ່ພຸ້ນ ເພາະວ່າຢູ່ພຸ້ນນະ ໜາວຫຼາຍບໍ່ ສຳລັບເຈນກັບພິມ? ໜາວທີ່ສຸດເລີຍ. ໜາວທີ່ສຸດອະ? ແມ່ນ. ກາງຄືນ ໂອ້ ໄປຊອກກິນເຂົ້າ ຍ່າງໄປ ຢູ່ຕະຫຼາດມືດ ໂຄດໜາວເລີຍອາຈານ. ໂອ້ ນ້ອງໄປເຢັນຕົວສັ່ນໝົດ. ຢູ່ພຸ້ນ ຄິດວ່າຢູ່ພຸ້ນຈະບໍ່ໜາວ ຢູ່ພຸ້ນແຮງໜາວກວ່າຢູ່ນີ້ ເນາະ. ໜາວບໍ່ໜາວກໍຄິດເບິ່ງ ແຕ່ວ່າເມກໝອກປົກຄຸມຈົນຮອດ 11 ໂມງເຊົ້າ ເບິ່ງ ເມກຈຶ່ງເຫັນຕາເວັນເນາະ. ແມ່ນ. ຢູ່ອັນພາກເໜືອ ຄືຢູ່ຜົ້ງສາລີ ຫົວພັນ ຊຳເໜືອ ຫົວພັນຊີ້ນະ. ໂອ້ ທາງພຸ້ນແຮງໜາວທຸກຄົນ. ນີ້ບໍ່ໜາວກໍເບິ່ງແຕ່ນຸ່ງເສື້ອແຫຼະ ພິມບໍ່ໜາວປານໃດ ພິມແຂງແຮງຢູ່ ນຸ່ງເສື້ອສັ້ນຕະຫຼອດ ປະມານນີ້ແຫຼະທຸກຄົນ. ໂອ້ໂຫ ແລ້ວອັນ ໄດ້ເຫັນຕະຫຼາດມືດ ຕອນທຳອິດຄູອໍວ່າຊິພາໄປກິນເຂົ້າຢູ່ຕະຫຼາດມືດ ສອງຄົນນີ້ບໍ່ຮູ້ວ່າຕະຫຼາດມືດ ຕະຫຼາດມືດເປັນແນວໃດ ບໍ່ແມ່ນຂ້ອຍຊິພາໄປຕະຫຼາດມືດ ບໍ່ເຂົ້າໃຈວ່າຕະຫຼາດມືດແມ່ນຫຍັງ ຄືໄປເນາະ ຢູ່ແຂວງບໍ່ແກ້ວເຮົາບໍ່ມີຕະຫຼາດມືດ ແຕ່ວ່າຢູ່ແຂວງຫຼວງນ້ຳທາ ອຸດົມໄຊ ແລ້ວກໍຫຼວງພະບາງເນາະ ແຖວອັນແຂວງອື່ນເຂົາຈະມີຕະຫຼາດມືດເນາະ ຢູ່ແຂວງບໍ່ແກ້ວເຮົາບໍ່ມີເນາະ ຢູ່ຫ້ວຍຊາຍ ແຕ່ບໍ່ຮູ້ວ່າຢູ່ຕົ້ນເຜິ້ງ ຢູ່ຕົ້ນເຜິ້ງມີ ຢູ່ຕົ້ນເຜິ້ງມີເນາະ ແຕ່ວ່າຢູ່ໃນເມືອງຫ້ວຍຊາຍນີ້ບໍ່ມີ. ປົກກະຕິນີ້ມັນຈະມີຕະຫຼາດມືດຢູ່ໃນຕົວເມືອງເນາະ ເມືອງເອກ ແຕ່ວ່າຢູ່ນີ້ມັນຈະບໍ່ມີຫັ້ນນະ. ມີ ແຕ່ວ່າມັນມີຢູ່ອັນແຖວຕານເຈື່ອນນັ້ນ ກໍເປັນເຂົາຂາຍແບບເສື້ອຜ້າ ແບບຂາຍເຄື່ອງຕາມຖະໜົນແບບເນາະ ຊື່ໆ ບໍ່ໄດ້ແມ່ນວ່າເປັນຕະຫຼາດມືດທີ່ວ່າແບບເຂົາຈົດ ເຂົາວ່າເປັນຕະຫຼາດມືດຫັ້ນນະ. ນີ້ຄືຄວາມຮູ້ສຶກຂອງລູກສິດຄູອໍທີ່ໄດ້ໄປຕ່າງຈັງຫວັດຄັ້ງແລກໃນຊີວິດ. ໜ້າເສຍດາຍ ຖ່າຍຄລິບຕອນນັ້ນ ຕອນເຊົ້າຫັ້ນນະ ເພາະວ່າເຮົາໄດ້ນອນຢູ່ຊັ້ນທີ 3 ທຸກຄົນ. ແມ່ນ ຊັ້ນທີ 3 ແລ້ວມັນບໍ່ມີລິບ ແລ້ວບໍ່ມີບັນໄດເລື່ອນຄືຢູ່ປະເທດໄທເນາະ. ຖ້າວ່າເປັນໂຮງແຮມທີ່ວ່າສາມຊັ້ນແບບນີ້ຫັ້ນນະ ມັນຈະມີລິບ ຫຼືວ່າບັນໄດເລື່ອນເນາະ. ບາງໂຮງແຮມເນາະຈະມີ ແຕ່ວ່າຢູ່ນີ້ກໍບໍ່ຮູ້ວ່າບາງໂຮງແຮມກໍອາດຈະມີ ແຕ່ວ່າຢູ່ໂຮງແຮມທີ່ເຮົາໄປພັກນີ້ບໍ່ມີເນາະ ຕາມທີ່ວ່າຣີວິວໃຫ້ທຸກຄົນໄດ້ຊົມໃນຄລິບກ່ອນ. ດີແຕ່ວ່າຄູອໍ ຄືນນັ້ນນະທຸກຄົນ ຄູອໍກິນກາເຟຕອນມານະ ຄູອໍນອນບໍ່ຫຼັບຮອດຕີ 2 ແລ້ວກໍນັ່ງກົ້ມແບບຕັດຄລິບ ໂຫຼດຄລິບທີ່ວ່າຄູອໍຖ່າຍຕອນມາຫັ້ນ. ດີແຕ່ວ່າໄດ້ຕັດ ໄດ້ອັບໂຫຼດຄລິບຮອດຕີ 2 ທຸກຄົນເບິ່ງແຕ່ສອງຄົນນີ້ນອນແບບ ໂອ້ໂຫ ລັກຖ່າຍຕອນເຜີ ລັກຖ່າຍຕອນເຜີ ແຕ່ເອົາເກັບໄວ້ສາມຄົນເບິ່ງເນາະ ບໍ່ສາມາດທີ່ວ່າເອົາອອກໃຫ້ໂຊຊຽວໄດ້ເຫັນ. ຄືຖ້າທຸກຄົນເຫັນແລ້ວທຸກຄົນຈະແບບວ່າ ຄືແບບແຂ້ວແຫ້ງເລີຍແຫຼະທຸກຄົນເນາະ. ຄືຖ່າຍຄລິບໄວ້ແລ້ວກໍ ໂອ້ຍເນາະ ເສຍດາຍເນາະ ໄດ້ເຫັນອັນພາບບັນຍາກາດທີ່ວ່າເຂົາຮັບຄົນເນາະ ໄປບ່ອນໃດເນາະ ບ່ອນໃດທີ່ເຮົາພັກ ໂຮງແຮມທີ່ເຮົາພັກ ແລ້ວກໍໄປອັນບ່ອນນີ້ບ່ອນຫັ້ນເນາະ. ຄູອໍຈະຖ່າຍຢູ່ໃນຄລິບນັ້ນເລີຍ ແລ້ວເວລາຂຶ້ນລົດແນວໃດ ເວລາອັນໄປນີ້ໄປຫັ້ນຫັ້ນນະ ຂຶ້ນລົດຕຸກໆ ໂອ້ ໜ້າຮັກເນາະ ແມ່ນ ລົດນະ. ແລ້ວຕອນເຮົາຂຶ້ນລົດໄຟ ເຮົາເຂົ້າໄປແລ້ວເຂົາຈະສະແກນ ເຂົາຈະກວດຄົນເຂົ້າຄົນອອກຫັ້ນນະ ແລ້ວໄປຫ້ອງນອກຫ້ອງນ້ຳອີ່ຫຍັງຕ່າງໆເນາະ. ຄືສອງຄົນນີ້ ບາງສິ່ງບາງຢ່າງກໍຍັງບໍ່ຮູ້ຫັ້ນນະ. ແລ້ວສິ່ງທີ່ສຳຄັນຄືຕະຫຼົກຕອນທີ່ວ່າສອງຄົນນີ້ຂຶ້ນບັນໄດເລື່ອນຫັ້ນແຫຼະ ແລ້ວກໍຍາຍຈັນກໍຄືແມ່ຂອງຄູອໍເອງທຸກຄົນ. ຄື ໂອ້ຍ ຄິດສະພາບຖ້າວ່າໄປທ່ຽວປະເທດໄທນີ້ແຮ່ງຈະສ່ຳໃດ ຖ້າລຸ້ນໄປນຳກັນ ເວລາຍາຍຈັນເນາະ ແມ່ຂອງຄູອໍໄດ້ໄປທ່ຽວປະເທດໄທນະ ຈະໃຫ້ທຸກຄົນເບິ່ງຕອນໄປຂຶ້ນບັນໄດເລື່ອນ. ອີແມ່ນະ ຂຶ້ນບັນໄດເລື່ອນແລ້ວ ເອົ້າ ແມ່ເປັນຫຍັງ? ໄປໆກັບໆ ເອະ ຢາກຂຶ້ນແດ່ ບໍ່ຢາກຂຶ້ນແດ່. ອ້າວ ແມ່ກໍຍ່າງໄປ ມັນຈະມີສອງເນາະ ມີສອງທາງໃຫ້ເລືອກເດີນ ມັນວ່າ ມີບັນໄດເລື່ອນ ແລ້ວກໍບັນໄດທີ່ແບບບໍ່ເລື່ອນຫັ້ນນະ. ແມ່ຍ່າງກັບ ແລ້ວກໍໄປຂຶ້ນບັນໄດທີ່ບໍ່ເລື່ອນ. ອ້າວ ແມ່ຄືວ່າໄປທາງພຸ້ນ? ອຸ້ຍ ບໍ່ແຫຼະ ອັນນີ້ມັນເລື່ອນ ບໍ່ຊ່າງຂຶ້ນວ່າຊັ້ນ. ພິມກັບອັນເຈນສູ້ຊີວິດຂຶ້ນບັນໄດເລື່ອນວ່າຊັ້ນ ເພື່ອວ່າ ເຈນວ່າຕົວສັ່ນເລີຍ ຄືວ່າຝຶກຊ້ອມເນາະ ຝຶກຊ້ອມເພື່ອວ່າໄດ້ໄປທ່ຽວປະເທດໄທ ແລ້ວໄປຂຶ້ນບັນໄດເລື່ອນປະເທດໄທ ຈະບໍ່ໄດ້ລົ້ມຄືພິມເທື່ອແລ້ວ ເກີບຈົນຫຼຸດ ພິມປົດເກີບ ທຸກຄົນ ພິມປົດເກີບ. ອູ້ ຖ້າເວົ້ານີ້ຈະເປັນນິທານເນາະທຸກຄົນ ຄືພາພິມໄປທ່ຽວຊຽງລາຍ ແຕ່ເຈນຍັງບໍ່ໄດ້ໄປຈັກເທື່ອ. ແມ່ນ ແລ້ວອັນໄປຂຶ້ນບັນໄດເລື່ອນຢູ່ຫ້າງເນາະພິມ ຫ້າງໃນອັນຊຽງລາຍ ພິມປົດເກີບ. ອ້າວ ພິມປົດເກີບເຮັດຫຍັງ? ຊິຂຶ້ນບັນໄດເລື່ອນແລ້ວປົດເກີບ ແລ້ວບັດນີ້ປົດ ແລ້ວບອກໃຫ້ພິມໃສ່ ໃສ່ແລ້ວ ເອົ້າ ພິມຈະລົ້ມ ລົ້ມຢູ່ ທຸກຄົນ. ໂອ້ຍເນາະ ຖ້າເວົ້າແລ້ວມັນແບບວ່າຂາຍໜ້າລູກສິດຕົວເອງກໍບໍ່ແມ່ນ ເຮົາເວົ້າຄວາມຈິງເນາະ ກະລູກສິດກໍຍອມຮັບເນາະ ກໍບໍ່ເປັນຫຍັງ ເພາະວ່າມັນເປັນປະສົບການທີ່ວ່າເຮົາເລົ່າກັນຟັງເນາະທຸກຄົນ. ເຮົາຍອມຮັບໃນສິ່ງທີ່ເຮົາເປັນເນາະ ເຮົາຈະບໍ່ອາຍເນາະ ຄວາມຈິງກະຄືຄວາມຈິງ ເລົ່າສູ່ກັນຟັງເນາະທຸກຄົນ. ນີ້ຄືປະສົບການຊີວິດ ແລ້ວກະສອນລູກສິດຫຼາຍໆສິ່ງຫຼາຍໆຢ່າງ ຄືເລົ່າເລື່ອງທີ່ວ່າເຮົາໄປເຮັດພາສະປອດນີ້ ອັນນີ້ເຮົາຈ້າງເຂົາເຈົ້າເຮັດໃຫ້ ມັນຈະອາດຈະແພງ ແຕ່ກໍບໍ່ຮູ້ວ່າຖ້າເຮົາໄປເຮັດເອງອາດຈະບໍ່ແພງບໍ່ ຫຼືວ່າຈະແພງ ມັນກະໃກ້ຄຽງກັນຫັ້ນແຫຼະ ກໍເລີຍໃຫ້ເຂົາເຮັດໃຫ້ຊະເນາະ. ແລ້ວອັນໂຕທີ່ວ່າ ອັນເຂົາເຮັດໃຫ້ຫັ້ນນະ ມັນກະຫຼາຍສິ່ງຫຼາຍຢ່າງ ຂອງພິມກໍຍັງບໍ່ຜ່ານເທື່ອ ເພາະວ່າປຶ້ມສຳມະໂນຄົວນະທຸກຄົນ ປຶ້ມສຳມະໂນຄົວຫັ້ນ ພິມຮູບກໍບໍ່ຕິດ ແລ້ວກະຈ້ຳກາງຮູບກໍບໍ່ຈ້ຳ. ດຽວນີ້ຫັ້ນກັບມາ ແຕ່ວ່າເອກະສານນີ້ຝາກໄວ້ໃຫ້ເຂົາແລ້ວເນາະ ມີແຕ່ຝາກອັນ ດຽວນີ້ຫັ້ນຈະຝາກປຶ້ມສຳມະໂນຄົວໃຫ້ເຂົາ ແລ້ວເຂົາຈະປັບຂອງພິມນີ້ ຈະປັບເນາະ ຄ່າໂຕນີ້ຫຼາຍເນາະ ພິມກໍຈະໄດ້ເສຍຫຼາຍກວ່າໝູ່ເນາະ. ສຳລັບເຈນກັບແມ່ຂອງຄູອໍ ແລ້ວກະຫຼານສາວຂອງຄູອໍ ແລ້ວກະນ້າສາວຂອງຄູອໍ ແລ້ວກະຫຼານສາວຂອງຄູອໍອີກຄົນໜຶ່ງຫັ້ນ ໃນສາມສີ່ຄົນນີ້ມີເຈນ ມີພິມກັບລິງລິງເນາະ ລິງລິງກໍໃບແຈ້ງເກີດບໍ່ມີ. ຕອນທຳອິດຄູອໍກໍບໍ່ຄິດວ່າລິງລິງຈະໄດ້ເຮັດເນາະ ໄປແລ້ວຮູ້ວ່າເຮົາຈະໄປທ່ຽວປະເທດໄທ ວ່າຈະໄປທ່ຽວທະເລ ຮູ້ວ່າຊິພາຍາຍຈັນ ກໍຄືແມ່ຂອງຄູອໍນີ້ແຫຼະ ໄປທ່ຽວທະເລ ແລ້ວລິງລິງກໍໄຫ້ວ່າ ຢາກໄປຊີ້ນະ ກໍອີ່ຕົນຫຼານກໍເລີຍເຮັດໃຫ້ ແລ້ວບາດນີ້ໃບແຈ້ງເກີດບໍ່ມີ ບໍ່ໄດ້ເອົາມາ ກໍເລີຍເຮັດໃຫ້ຫຼານຊະເນາະ. ບາດນີ້ໂຕທີ່ວ່າຈະປັບຄູນສອງກໍມີແຕ່ພິມກັບລິງລິງ ຫຼານສາວຂອງຄູອໍຫັ້ນ ກໍມີແຕ່ເທົ່ານັ້ນ ແລ້ວຄົນອື່ນນີ້ແມ່ນຜ່ານໝົດ ຜ່ານໄດ້ໝົດທຸກຄົນເນາະ. ຄູອໍກະຜ່ານ ແຕ່ວ່າຕ່າງທີ່ວ່າຄູອໍເຮັດແບບດ່ວນ ກໍເລີຍໄດ້ເສຍຫຼາຍກວ່າໝູ່ເນາະທຸກຄົນ ເກີນສອງເທົ່າຂອງນ້ອງໆທີ່ວ່າເອົາແບບທຳມະດາເນາະ. ເພາະວ່າຄູອໍຢາກໃຫ້ໄດ້ທັນຊ່ວງປິດເທີມເນາະ ເພາະວ່າຄູອໍຢາກໄປທ່ຽວປະເທດໄທ ແລ້ວກະໄປນັດໝໍແດ່ ແລ້ວກະຄືໜ້າຄູອໍນະທຸກຄົນ ແບບຄູອໍໄປຕາກແດດຫຼາຍ ແລ້ວກະບໍ່ຮູ້ ບໍ່ເຂົ້າໃຈຄືກັນ ບາງເທື່ອກະອາດຈະມີສອງກໍລະນີເນາະ ຄືອາດຈະເປັນຝ້າຮໍໂມນກັບຝ້າແດດເນາະ ສອງຢ່າງນີ້ແຫຼະ ຄູອໍນີ້ລວມກັນເຂົ້າ ຄືຮັກສາແນວໃດກໍບໍ່ຫາຍຫັ້ນນະທຸກຄົນ. ເວລາຄູອໍຖ່າຍຄລິບແນວນີ້ ແສງມັນຈະປັບໃຫ້ເນາະ ມັນກະຈະອາດຈະບໍ່ເຫັນຝ້າຫຼາຍເນາະ. ຖ້າວ່າເບິ່ງຕົວຈິງນີ້ໜ້າຈະເປັນຝ້າເນາະ ຄືພິມກັບເຈນເຫັນຫັ້ນແຫຼະ ໜ້າຈະເປັນຝ້າ ແລ້ວກະຟັນຂອງຄູອໍແດ່ ຈະໄປໃຫ້ເຂົາເບິ່ງ ຖ້າວ່າຊິເປັນຕາຖອດກໍຖອດເນາະ ຟັນ ແລ້ວກະອັນ ມີອັນຫຼາຍສິ່ງຫຼາຍຢ່າງເນາະ ທີ່ແບບຢາກໄປຮຽນຮູ້ຢູ່ປະເທດໄທ ຄືເວລາຄູອໍໄປກໍໄດ້ຄວາມຮູ້ ໄດ້ປະສົບການຫຼາຍຢ່າງລະມາແບ່ງປັນລູກສິດຫັ້ນນະທຸກຄົນ. ຄືທຸກຄົນໄດ້ ຖ້າຜູ້ໃດຕິດຕາມຄູອໍກໍຈະຮູ້ເນາະ ເພາະວ່າຕອນນີ້ລູກສິດຂອງຄູອໍກໍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງເນາະ ໂດຍສະເພາະກໍຄື ການຖິ້ມຂະຫຍະ, ການຮັກສາຄວາມສະອາດ ແລ້ວກໍການມີວິໄນໃນການຕໍ່ແຖວ ເຂົ້າຄິວຕໍ່ແຖວເນາະ ແລ້ວກໍຫຼາຍສິ່ງຫຼາຍຢ່າງເນາະ ແລ້ວກໍຕັ້ງໃຈຮຽນ ເພື່ອເຫັນຄູອໍໄປເນາະ ນ້ອງໆກໍມີແຮງບັນດານໃຈທີ່ຈະຮຽນຕໍ່ ແລະ ທີ່ຈະມີກຳລັງໃຈໃນການຮຽນ ແລ້ວກໍເພື່ອອັນເຮັດວຽກ ຫຼືວ່າເຮັດແນວໃດທີ່ຈະໄດ້ໄປຄືຄູອໍນະເນາະ ນ້ອງໆກໍໄດ້ລົມ ເຮົາລົມກັນຢູ່ທາງອັນຫຼັງກ້ອງຕະຫຼອດເນາະ ເພື່ອຊີວິດທີ່ຈະດີຂຶ້ນໃນອະນາຄົດຫັ້ນແຫຼະທຸກຄົນເນາະ. ກໍຝາກເປັນກຳລັງໃຈໃຫ້ນ້ອງໆລູກສິດຂອງຄູອໍແດ່ເດີເນາະ. ສ່ວນທີ່ວ່ານ້ອງໆຄືບໍ່ເຮັດຊ່ອງ ຄູອໍຄືບໍ່ເຮັດຊ່ອງໃຫ້ນ້ອງໆ ຄູອໍຢາກເຮັດແນ່ນອນທຸກຄົນ ແຕ່ກໍມີເຫດຜົນ ເພາະວ່ານ້ອງພິມຄືຮູ້ຫັ້ນແຫຼະ ຖ້າວ່າເຮັດຊ່ອງແລ້ວນ້ອງພິມແນວໃດ ເວລາຈະໄປຮຽນຕັດຕໍ່ຄລິບ ແລ້ວກໍຈະໂຫຼດນັ້ນໂຫຼດນີ້ ແລ້ວໂທລະສັບກໍແບບຍັງເປັນໂທລະສັບມືສອງອີກເນາະ ແລ້ວກໍຄວາມຈຳກໍບໍ່ຫຼາຍ ແລ້ວກໍຫຼາຍສິ່ງຫຼາຍຢ່າງ ໃຊ້ແຕ່ເງິນເຕີມເນັດ ຫຼາຍສິ່ງຫຼາຍຢ່າງ ເພາະວ່າຂະໜາດຄູອໍນີ້ ສ່ຳນີ້ຄູອໍກໍຍັງແບບກ້ານ ແບບບາງຄັ້ງກໍທໍ້ສຸດໆເລີຍເນາະ ເວລາເຮັດຄລິບນະ. ບໍ່ແມ່ນວ່າເຮັດຄລິບເຮັດຊ່ອງນີ້ມັນຈະໄດ້ເງິນແບບ ໂອ້ ບໍ່ຕ້ອງເຮັດຫຍັງຫັ້ນນະທຸກຄົນ ມັນບໍ່ແມ່ນແນວນັ້ນເນາະ. ເຮັດຄລິບນີ້ບາງມື້ນີ້ລົງທຸກຄລິບ ທຸກຄລິບ ທຸກມື້ ທຸກມື້ນະ ແຕ່ວ່າເງິນກໍບໍ່ມີ ບໍ່ໄດ້ຫັ້ນນະທຸກຄົນ ເປັນແນວນີ້. ແລ້ວກໍຄູອໍນີ້ບາງເທື່ອນີ້ທໍ້ໄດ້ ບໍ່ຢາກເຮັດເລີຍຫັ້ນນະ ແຕ່ກໍອົດ ເພາະວ່າໄດ້ເຮັດມາແລ້ວ. ແຕ່ຖ້າຄູອໍຄິດແນວນີ້ ຖ້າວ່າຄູອໍເຮັດມັນບໍ່ປັງ ແຕ່ວ່າບາງເທື່ອນ້ອງໆ ໃນອະນາຄົດຕໍ່ໜ້ານ້ອງໆເຮັດອາດຈະປັງຫັ້ນນະ. ນັ້ນແຫຼະທີ່ຄູອໍຍັງຢູ່ ແລ້ວກໍຢາກດຶງລູກສິດຂອງຄູອໍໃຫ້ເຮັດນຳກັນ ແລ້ວກໍໃຫ້ນ້ອງໆ ເມື່ອນ້ອງໆເຮັດແລ້ວຊຳນານເນາະ ແລ້ວຖ້າວ່າຈົບໄປແລ້ວເຮັດໄດ້ ແລ້ວກໍໃຫ້ນ້ອງໆໄປເຮັດເອງເນາະ ກໍຈະໄດ້ມີຜູ້ທີ່ວ່າເຄີຍຕິດຕາມໃນຊ່ອງຂອງຄູອໍ ຈະໄດ້ຮູ້ ຈະໄດ້ເຄີຍເນາະ ເຫັນໜ້າກັນ ຈະໄດ້ຈື່ກັນຫັ້ນນະທຸກຄົນ. ນີ້ກໍເປັນເຫດຜົນ ແລະ ອີກຢ່າງກໍພິມກໍເປັນນັກຮຽນເກັ່ງ ກໍຄືຄວາມຫວັງຂອງຄູອໍ ກໍຢາກທີ່ວ່າໃຫ້ເວລານ້ອງພິມໄດ້ຮຽນເນາະ ເພື່ອທີ່ຈະໄດ້ໄປສອບ. ຂໍໃຫ້ນ້ອງພິມໄດ້ໄປສອບນັກຮຽນເກັ່ງເນາະ ເພາະວ່າ ມ.4 ຄູອໍກໍດີໃຈທີ່ນ້ອງ ຄູອໍເປັນຄູປະຈຳຊັ້ນເນາະ ຕອນນັ້ນນ້ອງພິມໄດ້ໄປສອບນັກຮຽນເກັ່ງທຸກຄົນເນາະ. ເຖິງວ່າຊິບໍ່ໄດ້ໄປໃນລະດັບປະເທດເນາະ ແມ່ນນະ ແຕ່ກໍຍັງເປັນໃນລະດັບຈັງຫວັດຫັ້ນນະເນາະ. ກະຄືຈະໃຫ້ນ້ອງຕັ້ງໃຈອີກເທື່ອໜຶ່ງ ຖ້າເຮັດໃຫ້ສຸດຄວາມສາມາດ ຖ້າມັນບໍ່ໄດ້ກະບໍ່ເປັນຫຍັງເນາະທຸກຄົນ. ນີ້ກະໃຫ້ກຳລັງໃຈກັນ. ແລ້ວສ່ວນນ້ອງເຈນກະຄືຈະຈົບ ມ.7 ປີນີ້ເນາະ ຢາກໃຫ້ຕັ້ງໃຈຮຽນກ່ອນ ເພາະວ່າ ມ.7 ນີ້ຖ້າວ່າຕົກກໍຄືຕົກຫັ້ນນະທຸກຄົນ ຖ້າສອບຕົກກໍຄືຕົກໄປເລີຍຫັ້ນນະ. ແລ້ວຖ້ານ້ອງຈະມາມົວເຮັດຄລິບແລ່ນນີ້ນັ້ນຫັ້ນນະ ດຽວມັນຈະໃຊ້ສະໝອງແດ່ ເຮັດນີ້ເຮັດນັ້ນ ຕ້ອງຄິດຄອນເທັນແນວນີ້ແນວນັ້ນ. ແລ້ວອີກຢ່າງກົ້ມເບິ່ງໂທລະສັບຫຼາຍກະເຈັບເສັ້ນ ຄືຄູອໍກໍຄືກັນເນາະ ບາງເທື່ອກໍເຈັບເສັ້ນ ເຈັບສະໝອງ ເຈັບປວດຫົວຫັ້ນນະທຸກຄົນ. ແລ້ວກໍຍັງບໍ່ມີລາຍໄດ້ອີກຫັ້ນນະເນາະ. ນີ້ກໍເປັນນ້ອງໆ ກໍຫຼາຍໆເຫດຜົນ ບໍ່ແມ່ນວ່າຄູອໍຈະບໍ່ເຮັດ ບໍ່ສ້າງຊ່ອງໃຫ້ນ້ອງໆເຮັດແນ່ນອນເນາະ. ຖ້ານ້ອງໆຢາກໄດ້ຫັ້ນນະ ຄູອໍພ້ອມທີ່ຈະເຮັດໃຫ້ນ້ອງໆທຸກເວລາເລີຍເນາະ ເພາະວ່າມັນກໍບໍ່ໄດ້ຍາກເນາະ ສ້າງຊ່ອງໃຫ້ນ້ອງໆນີ້ ຄູອໍເຮັດໃຫ້ໄດ້ເລີຍເນາະ. ມີຫຍັງຢາກເວົ້າບໍ່? ຕື່ນເຕັ້ນດີໃຈທີ່ວ່າມີຄົນຊັບພອດ ເຮັດພາສະປອດ. ແບບບໍ່ຄິດເລີຍວ່າມີຄົນມາຊັບພອດ ມາໃຫ້ແບບໄປເຮັດ ຄັ້ງໜຶ່ງໃນຊີວິດຊິໄດ້ມາເຮັດຫຍັງແບບນີ້ ບໍ່ເຄີຍໄດ້ເຮັດ ແລ້ວກໍບໍ່ຮູ້ວ່າຕົວເອງຊິມາຮອດຈຸດນີ້ ມາເຮັດແບບນີ້. ດີໃຈບໍ່? ດີໃຈ ດີໃຈສຸດໆເລີຍ. ແລ້ວອັນເຮັດພາສະປອດແລ້ວ ແລ້ວມີສະປອນເຊີຈະໃຫ້ງົບໄປທ່ຽວບໍ່? ນັ້ນກໍເປັນອີກເລື່ອງໜຶ່ງເນາະ. ຖ້າບໍ່ມີງົບໄປທ່ຽວກໍບໍ່ໄດ້ໄປ ເຮັດພາສະປອດຖິ້ມລ້າໆ ເຮັດປະເນາະ ເຮັດໄວ້ຕອນມີໂອກາດເນາະ. ແມ່ນ. ຖ້າວ່າມີງົບກະຈຶ່ງໄດ້ໄປທ່ຽວປະເທດໄທນັ້ນເນາະ ຕາມຄວາມຝັນທີ່ວ່າຢາກເຫັນປະເທດໄທ ຢາກໄປເຫັນກັບຕາເນາະ ຄວາມຈະເລີນ ສວຍງາມຂອງປະເທດໄທ ຈະໄດ້ໄປເຫັນກັບຕາເນາະ ຖ້າວ່າມີງົບເນາະ. ໂອເຄ ສຳລັບຄລິບນີ້ເນາະ ພວກເຮົາກະມີປະມານນີ້ເນາະ ລົມໃຫ້ຟັງເລື່ອງພາສະປອດວ່າເຮັດຍາກເຮັດງ່າຍສ່ຳໃດເນາະ. ໂອ້ ບາງຄົນກະຍາກ ຕ້ອງໄດ້ເຮັດ ອັນນີ້ເຮົາຈ້າງເຂົາເຮັດມັນບໍ່ ເຮົາບໍ່ໄດ້ເຮັດ ມີ ຕອນນັ້ນຕ້ອງໄດ້ມີອັນບັດປະຈຳຕົວເນາະ. ຖ້າເຮັດບັດປະຈຳຕົວນີ້ແຮງແພງທຸກຄົນ ແຮງໄດ້ເສຍຫຼາຍເນາະ ແລ້ວຕ້ອງຖ້າອີກ ຖ້າເວລາ. ໂອ້ ແນວນີ້ແຫຼະ ພໍ່ຈຶ່ງເລືອກແບບເຮັດແນວນີ້ແຫຼະ ກໍເລີຍວ່າຕັດສິນໃຈ ກະຖືວ່າໂອເຄແລ້ວເນາະ. ດຽວນີ້ກະຖ້າແຕ່ພາສະປອດ ກໍຖ້າພິມຝາກປຶ້ມໄປໃຫ້ເຂົາເຈົ້າແລ້ວກະແລ້ວ. ຖ້າແຕ່ ຖ້າວ່າມີສະປອນເຊີໃຫ້ໄປທ່ຽວກະຈະໄດ້ພານ້ອງເຈນໄປເຫັນ ໄປທ່ຽວປະເທດໄທ ແລ້ວກະນ້ອງພິມແດ່ເນາະ. ຝາກທຸກຄົນກົດຕິດຕາມເປັນກຳລັງໃຈໃຫ້ຄູອໍ ແລ້ວກະຊ່ອງຂອງຄູອໍລະດາ ສາວບໍ່ແກ້ວນຳເດີເນາະ. ສຳລັບຄລິບນີ້ເຮົາຕ້ອງຈົບຄລິບໄວ້ສ່ຳນີ້ກ່ອນເນາະ. ຕ້ອງເວົ້າຄຳວ່າສະບາຍດີ ສະຫວັດດີຄ່ະ. ສະຫວັດດີຄ່ະ. ດຽວຈະໃຫ້ນ້ອງເຈນກັບນ້ອງພິມຣີແອັກຊັນຄລິບປະເທດໄທອີກຕາມເຄີຍເນາະທຸກຄົນ ວ່າຈະອະລັງການເທົ່າໃດ ແນວໃດເນາະ ຄວາມຮູ້ສຶກຂອງນ້ອງໆທີ່ໄດ້ເຫັນປະເທດໄທນີ້ຈະເປັນແນວໃດເນາະທຸກຄົນ.